ສະບາຍດີ ສະບາຍດີ. ສຳລັບວິດີໂອນີ້ເນາະ ຂ້າພະເຈົ້າ ໄກສອນ ແກ້ວວົງເດືອນ ຈະມາເວົ້າກ່ຽວກັບເນາະ ຈະມາສອນກ່ຽວກັບການຄູນເລກກຳລັງ. ຫຼາຍຄົນແກ້ເລກບໍ່ໄດ້ ຮຽນວິຊາຟີຊິກບໍ່ໄດ້ ຍ້ອນຄິດໄລ່ບໍ່ເປັນ ຍ້ອນຄິດໄລ່ບໍ່ເປັນ. ແລ້ວເຮົາຈະຄິດໄລ່ໄດ້ແນວໃດ? ເຮົາຕ້ອງຮູ້ວິທີການຄິດໄລ່. ນີ້ມັນເປັນພື້ນຖານເລີຍໃນການຈະຮຽນວິຊາຄິດໄລ່ ຮຽນວິຊາວິທະຍາສາດ ທຳມະຊາດ ວິຊາເລກ ຕ້ອງຮູ້ເລີຍ ຕ້ອງຮູ້ເລີຍວິທີຄູນເລກກຳລັງ. ຖ້າວ່າເຮົາບໍ່ໄດ້ພື້ນຖານໂຕນີ້ ແນ່ນອນເຮົາກໍຈະບໍ່ໄດ້ເຊັ່ນດຽວກັນ. ໂຕນີ້ເປັນສິ່ງທີ່ສຳຄັນ. ນີ້ວິທີຄູນເລກ ວິທີຄູນເລກກຳລັງ ເຮົາຈະຄູນໄດ້ແນວໃດ? ເຮົາມາເບິ່ງຕົວຢ່າງກັນເລີຍ. ວິທີຄູນເລກກຳລັງ ສົມມຸດວ່າ 10 ກຳລັງ 3 ຄູນໃຫ້ 10 ກຳລັງ 8. ຖ້າວ່າ 10 ກຳລັງ 3 ຄູນໃຫ້ 10 ກຳລັງ 8 ນີ້ ອັນນີ້ເຂົາຮ້ອງວ່າພື້ນມັນ, ອັນນີ້ເຂົາຮ້ອງວ່າກຳລັງມັນ, ອັນນີ້ເຂົາຮ້ອງພື້ນມັນ, ນີ້ເຂົາຮ້ອງວ່າກຳລັງມັນ. ຖ້າວ່າພື້ນຄືກັນ ເອົາກຳລັງມັນບວກກັນ ອອກເປັນ 10 ກຳລັງ 11 ເຫັນບໍ່? 8 ບວກ 3 ອອກຢູ່ 11. ຖ້າພື້ນຄືກັນ ເອົາກຳລັງມັນບວກກັນ ແລ້ວເລີຍ. ວິທີຄູນເລກກຳລັງ 10 ກຳລັງ 3 ຄູນໃຫ້ 10 ກຳລັງ 8 ອອກຢູ່ 10 ກຳລັງ 11. ງ່າຍບໍ່? ເບິ່ງຕົວຢ່າງຕໍ່ໄປ 10 ກຳລັງລົບ 3 ຄູນໃຫ້ 10 ກຳລັງ 8 ນີ້ພື້ນຄືກັນບໍ່? ພື້ນຄືກັນ ພື້ນຄືກັນ ແຕ່ວ່າກຳລັງມັນຕ່າງກັນ. ໂຕນີ້ເປັນລົບ 3 ໂຕນີ້ເປັນບວກ 8. ອັນບໍ່ມີຫຍັງນີ້ເຂົາເຈົ້າຮ້ອງບວກ 8 ເນາະ. ຄັນຊັ້ນແລ້ວ 8 ຕ້ອງລົບ 3 ເຫຼືອຢູ່ 5 ອອກເປັນ 10 ກຳລັງ 5. ງ່າຍເລີຍ. ແລ້ວໂຕນີ້ບັດນີ້ມີ 7 ນຳ 7 ຄູນ ອັນຈ້ຳນີ້ໝາຍເຖິງຄູນ ນີ້ກໍໝາຍເຖິງຄູນເຊັ່ນດຽວກັນ. ໃນທາງຄະນິດສາດ ຈ້ຳນີ້ເຂົາກໍໝາຍເຖິງຄູນເຊັ່ນດຽວກັນ. 7 ຄູນໃຫ້ 10 ກຳລັງ 4 ຄູນໃຫ້ 2 ຄູນໃຫ້ 10 ກຳລັງ 9. ໂຕທີ່ບໍ່ມີກຳລັງນີ້ເອົາຄູນກັນ ໂຕທີ່ມີກຳລັງແບບນີ້ ເອົາກຳລັງມັນບວກກັນ. 7 ຄູນ 2 ອອກ 14 7 ຄູນ 2 ອອກ 14 ແລ້ວ 10 ກຳລັງ 4 ນີ້ 10 ກຳລັງ 9 ເອົາກຳລັງມັນບວກກັນ ເຫັນບໍ່? ເປັນ 10 ກຳລັງ 13 ແລ້ວກໍເອົາປະໄວ້ແບບນີ້ ປະໄວ້ແບບນີ້ຄືເກົ່າອີກເນາະ. ແລ້ວເລີຍເທົ່ານີ້ເນາະ. ລອງໄປປັບໃຊ້ແຕ່ລະໂຕເບິ່ງ ເຮົາຈະໄດ້ແນ່ນອນເນາະ. ບໍ່ຍາກ ບໍ່ຍາກ ງ່າຍ ງ່າຍ. ຖ້າເຮົາໄດ້ແບບນີ້ ວິຊາຟີຊິກກໍໄດ້ ວິຊາເລກກໍໄດ້ ສະບາຍເລີຍ ອີຊີ ອີຊີ.